ໄປ ໄປເລີຍ. ຕອນນີ້ກຳລັງອອກເມືອນາກັບເດັກໆເນາະ. ລ້ຽງພີ່ແດ່ເວີຍ ສະລິງ. ທ່າມກາງບັນຍາກາດເຂົ້າຂຽວງາມ. ບັກເສື້ອແດງໆນີ້ຮຽນເກັ່ງເດ້. ຊູສອງນິ້ວແດ່ເວີຍ. ມັນອາດຢ້ານກ້ອງໄປເລີຍ. ເຂົ້າກຳລັງຂຽວ. ອອກເມືອໄຮ່ເມືອນາເນາະ ນອນໄຮ່ນອນນາກັບອາຈານເມກເພິ່ນ. ໄຂ່ກວ້າງຫຼາຍໃດ໋. ທົ່ງຕອນນີ້ເຂົ້າກຳລັງເລີ່ມສຸກ. ເພື່ອຊິຮອດນາກໍໄກແດ່ຈັກໜ້ອຍເດີພີ່ນ້ອງເດີ. ນາຂ້ອນຂ້າງອາດຈະໄກແດ່ ຖະໜົນຫົນທາງກໍຍາກ ແຕ່ນ້ຳແຕ່ໃນ. ຍາມແລ້ງແທ້ແດ່. ນ້ຳຖ້ວມທາງເລີຍ. ສວນໝາກແຕງ. ຖ່າຍຊ່ອງແປ້ງ. ເຮັດແປ້ງໃນໃສ? ກັບເລີຍ. ບໍ່ໄດ້ເອົາໝູມາຊ່ອຍບໍ່ເອີຍ? ຮອດທາງສະດວກແດ່ເລີຍພີ່ນ້ອງເອີຍ. ເດັກໆ ຖ້າແດ່ຕິ. ທາງກ້າວເດີນໄປເນາະ ອາດຊິຄ່ອນຂ້າງໄກແດ່ຈັກໜ້ອຍ. ຫາຫົວໜ້າລິງເພິ່ນພຸ້ນ ອຶ້ງເລິງ ອຶ້ງເລິງຍ່າງກ່ອນ. ປາ ສວນໝາກແຕງນີ້ງາມໆ ເບິ່ງແດ່ ມາພີ່ນ້ອງເອີຍ. ພາບອາດຊິບໍ່ຊັດເຈນປານໃດ. ນີ້ ເຂົາກຳລັງເລີ່ມເຫຼືອງໆແດ່ ແຖວນີ້ ຊິເຕ້ຍໆແດ່. ທ່າມກາງບັນຍາກາດເລີກແຕ່ໂຮງຮຽນຕອນແລງ ຂະນະນີ້ເນາະ ເລີກມາແຕ່ໂຮງຮຽນຕອນແລງນະພີ່ນ້ອງເອີຍ. ທາງເສຍລິງພຸ້ນພຸ້ນ. ຍ່າງເມືອນາກັບເດັກ. ໂອ້ເລ ໂອ້ ເຂົ້ານາທົ່ງນີ້ສຸກເບິດເລີຍພີ່ນ້ອງເອີຍ ແຕກຕ່າງກັນຫຼາຍ. ທົ່ງຕົວນີ້ດຳກ່ອນ. ສຸກເບິດເລີຍ. ນີ້ ເຈີນ້ຳອີກແລ້ວພີ່ນ້ອງເອີຍ. ໂອ້ ນ້ອງປາ ຢຽບມານີ້. ອ້າວ ໂອ້ ນ້ອງປາບັກໃຫຍ່ໆໜຶ່ງ. ໂອ້ ນ້ອງ ມີປາດຸກໃຫຍ່ພີ່ນ້ອງເອີຍ ນ້ອງນີ້ ເຂົາຈະວ່າມັນຂຶ້ນ. ມັນບໍ່ຂຶ້ນມາ. ໂອ້ ມັນມ່ວນເລີຍ. ສ່ວນມາກະ ເຕັມນີ້. ເຮັດນ້ຳມັນນຳໃຫ້ມາການບໍ່? ທາງກະເປື້ອນ ເປື້ອນ ພີ່ນ້ອງເອີຍ. ບັກນ້ອຍຕົວນີ້ແວ່ລ້າງຕີນ. ໝໍຊິຮອດຖຽງແລ້ວພີ່ນ້ອງເອີຍ. ຍັງ ຮອດສວນໝາກແຕງຫ້າງແລ້ວ. ບັນຍາກາດອັນສົດຊື່ນເນາະ. ກຳລັງເຂົ້າມາຄົວພີ່ນ້ອງເອີຍ. ນີ້ກຳລັງເຂົ້າມາຄົວບິດ ເຈ້ຍລິງເອີຍ. ເຈົ້າຢູ່ຈັ່ງໃດ? ເອົາແລ້ວ. ຮອດຖຽງນາແລ້ວ.